ມາ ປ່ຽນບັນຍາກາດພີ່ນ້ອງ ຊິພາພີ່ພານ້ອງມາເບິ່ງນ້ອງໆນັກຮຽນເຕະຕໍ້ເນາະ ກິລາເຕະຕໍ້ບ້ານເຮົາວ່າເປັນຈັ່ງໃດ. ນີ້ ຊິພາພີ່ພານ້ອງໄປເບິ່ງຕະຫຼາດນ້ຳບ້ານກະບູດເນາະ ເພິ່ນວ່າມີໝາກສະໄລເດີລົງ ນ້ຳກຳລັງຂຶ້ນ. ໄປເບິ່ງນຳກັນພີ່ນ້ອງ. ໂອ້ ບ້ານກະບູດເພິ່ນມີງານເດີພີ່ນ້ອງ ເພິ່ນມີງານລົງເດີ ງານໝາກສະໄລເດີເນາະ ເພາະວ່າໃຫ້ນ້ອງໆໄດ້ຫຼິ້ນໄດ້ເຫັນ ເພາະວ່າມາແຕ່ໄຮ່ແຕ່ນາລະ ພາພໍ່ພາແມ່ພາລູກພາເຕົ້າມາຫຼິ້ນ. ອັນນີ້ມັນຕະຫຼາດນ້ຳບ້ານກະບູດ ບ່າວແປງມາຖ່າຍຕະຫຼາດນ້ຳໃຫ້ພີ່ໃຫ້ນ້ອງເຫັນເນາະ ທາງຕ່າງປະເທດ ທາງປະເທດໄທ ປະເທດນອກເນາະ ທາງໃນທາງນອກ ໃຫ້ພີ່ໃຫ້ນ້ອງເຫັນວ່ານ້ຳຂຶ້ນຫຼາຍສ່ຳໃດ. ມື້ນີ້ມີງານເດີພີ່ນ້ອງເຮົາເນາະ ໝາກສະໄລເດີນີ້. ໂອ້ ພາລູກມາຂຶ້ນແທ້ເດີບໍ? ຮະ? ພາລູກຂຶ້ນ ພາລູກພາເຕົ້າມາຂຶ້ນ. ມາຈັກຄືນລະ? ຮະ? ວ່າມາຈັກຄືນລະ? ໃຫ້ພີ່ໃຫ້ນ້ອງເຫັນທາງຕ່າງປະເທດເນາະ. ອີ່ຫຼ້າ ອີ່ຫຼ້າເຕັ້ນໄດ້ໄໝລູກ? ເຕັ້ນໄດ້ໄໝ? ເຕັ້ນໄດ້ໄໝ? ເຕັ້ນດູຫາ. ເກັ່ງເນາະ ເກັ່ງເນາະ. ເສຍເທົ່າໃດ ເພງເທົ່າໃດ ເຂົາຂຶ້ນເພງ 20 ພັນ ເພງໜຶ່ງ. ສະບາຍດີໃຫຍ່ ມາຈັກຄືນລະ? ສອງຄືນລະ ພໍໄດ້ຢູ່ເນາະ. ກະບ້ານເຮົາເຈົ້າກໍໄປລົງຢູ່ ເຫັນບ້ານເຮົາ ບ້ານໜອງງົວເນາະ ເຫັນໄປລົງເລື້ອຍຢູ່. ບໍ່ ໂອ້ ປາຫຼາຍເນາະ. ໂອ້ ໂຕ ປາຂຶ້ນພີ່ນ້ອງ ເພິ່ນວ່າປາຂຶ້ນ ເບິ່ງນ້ຳກຳລັງຂຶ້ນມານີ້ ກຳລັງໄຫຼນີ້ ບໍ່ແມ່ນທຳມະດາ ປາກຳລັງຂຶ້ນເພິ່ນເວົ້າ. ໄປລົງໄປເບິ່ງປາ ພາພີ່ພານ້ອງລົງເບິ່ງປາກ່ອນ. ອັນນີ້ບ້ານກະບູດຊຽງແຫວນເດີພີ່ນ້ອງ ຕະຫຼາດນ້ຳເດີ. ບ້ານກະບູດຊຽງແຫວນ ຕະຫຼາດນ້ຳ ນ້ຳກຳລັງຂຶ້ນ ປາຂຶ້ນ ເປັນຕາມ່ວນໄດ໋ນີ້ໄດ໋. ໂອ້ ວິວນີ້ຫຼັກລ້ານເລີຍພີ່ນ້ອງ. ຜີເສື້ອເນາະ ແມງຜີເສື້ອ ເຈົ້າຜີເສື້ອ. ໂອ້ ເພິ່ນລ້າງລົດໄຖອັນນີ້ ໄຖ ເພິ່ນຕຶກປາ ຊິໄດ້ຢູ່ບໍ່ເນາະ? ກໍຊິໄດ້ຢູ່ແຫຼະ ນ້ຳກຳລັງມາເນາະ. ຂົວໄມ້ກໍເຮັດສຳເລັດປີນີ້ພີ່ນ້ອງ ຂົວບ້ານກະບູດ ຕະກີ້ຂົວໄມ້ເນາະ. ອັນນີ້ຝົນຕົກໃໝ່ມາແລ້ວ ມັນກໍໂຕນຄືນນີ້. ບັນຍາກາດດ້ານເທິງ ໝາກສະໄລເດີກໍມາລົງສອງຄືນແລ້ວ ບ້ານເຮົາ ບ້ານກະບູດເຮົາ. ຄວາມຈິງລະບ້ານນີ້ລະມັນເປັນບ້ານລາວເທິງພີ່ນ້ອງ ລາວເທິງເດີ ຊົນຊາດຊົນເຜົ່າລາວເທິງເນາະ ອ້າຍກົກ ບ້ານກະບູດຊຽງແຫວນເຮົາ ເມືອງທ່າແຂກ ແຂວງຄຳມ່ວນ ແປະບ້ານຖ້ຳພີ່ນ້ອງ. ບ່າວແປງເກັບພາບບັນຍາກາດຍາມແລງໆ ໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ຂຶ້ນມາແຕ່ໄຮ່ແຕ່ນາ ລະເພິ່ນກໍມາຕຶກປາ. ນີ້ເພິ່ນຍໍກຳລັງໄດ້ບໍ່ ເພິ່ນຍໍ ເຖົ້າແມ່ເພິ່ນຍໍປາ. ໄດ້ບໍ່ແມ່? ຮະ? ນ້ຳກຳລັງມາເນາະ. ນ້ຳກຳລັງມາ ຍໍໝູ່ໂນຫັ້ນບໍ່? ໂອ້ ນ້ຳກຳລັງມາ ປາກຳລັງເລີ່ມຂຶ້ນ ນ້ຳຂອງ ນ້ຳຂອງເລີ່ມອັນນັ້ນຂຶ້ນແລ້ວ. ຂ້ອຍໄດ້ຍິນເພິ່ນເວົ້າແລ້ວ ຂ້ອຍກໍເລີຍມາເບິ່ງນ້ຳຊຽງລົງເຮົາມັນຂຶ້ນແຮງສ່ຳໃດເນາະ. ລ້າງລົດກໍສະບາຍ ມາແຕ່ໄຮ່ແຕ່ນາ ແລ້ວກໍລົງມາລ້າງເລີຍເນາະ ລົດໄຖ. ຜີເສື້ອ. ໄປຂຶ້ນເທິງບາດນີ້ພີ່ນ້ອງ ຂຶ້ນເທິງ. ບັນຍາກາດຍາມແລງໆ ພີ່ນ້ອງເຮົາ. ເດັດ ຢ້ຽມ. ໄປໃສ? ມາແຕ່ໃສ? ຊິຂຶ້ນບໍ່ໄດ້ເດີນີ້ ຂຶ້ນບໍ່? ຂຶ້ນແມ້. ຂຶ້ນມາ ຂຶ້ນລົງພຸ້ນເນາະ ຂຶ້ນພຸ້ນເນາະ. ຂຶ້ນລົງແລ້ວແຫຼະ ພຸ້ນ ເຕັ້ນກັບອັນນ້ອງໆ ນ້ອຍໆ ຫຼານນະ. ເກັບບັນຍາກາດໃໝ່ໆ ໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າຊາວບ້ານກະບູດເຮົາເພິ່ນມາແຕ່ໄຮ່ແຕ່ນາກັນລະບໍ່? ກຳລັງເລີກມາແຕ່ໄຮ່ແຕ່ນາພີ່ນ້ອງ. ຂົວກໍສວຍງາມພີ່ນ້ອງ. ບັນຍາກາດເທິງຂົວ ບັນຍາກາດຍາມແລງໆ ໃຫ້ພີ່ໃຫ້ນ້ອງໄດ້ເຫັນວ່າບ້ານ ການພັດທະນາຂອງແຕ່ລະບ້ານ ແຕ່ລະບ້ານມັນຊິບໍ່ຄືກັນເດີພີ່ນ້ອງ ມັນກໍຕ້ອງແຕກຕ່າງກັນໄປເນາະ. ນ້ຳນີ້ກຳລັງເລີ່ມຂຶ້ນພີ່ນ້ອງ ກຳລັງເລີ່ມຂຶ້ນ. ຄລິບນີ້ ວິດີໂອນີ້ກໍຊິໄດ້ຂໍປິດພຽງສ່ຳນີ້ເນາະ ມາຖ່າຍຊາວບ້ານກະບູດ ແລ້ວກະສະໄລເດີໃຫ້ພີ່ໃຫ້ນ້ອງໄດ້ເຫັນເນາະ. ຄລິບໜ້າຄລິບໃນຊິພົບພໍ້ກັນໃໝ່ ຝາກເຂົ້າໄປຕິດຕາມ ກົດໄລກົດແຊເນາະພີ່ນ້ອງ ແຈ້ງເຕືອນກະດິ່ງກະເດິງໄວ້ເນາະ. ທາງຕ່າງປະເທດຊິເປັນພີ່ນ້ອງຊາວໄທເຮົາເນາະ ຕິດຕາມກັນໄວ້. ໄປກ່ອນພີ່ນ້ອງ ວິດີໂອນີ້ກໍໄດ້ ບາຍບາຍ.